ເກີດເຫດອ້າຍເຂີຍສັງຫານນ້ອງເມຍຢູ່ເມືອງລະມາມ ແຂວງເຊກອງ ກາຍເປັນຂ່າວທີ່ມາແຮງໃນໂຊຊຽວຂອງລາວໃນປັດຈຸບັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບສະຖານະການທີ່ກຳລັງມາແຮງໃນໂຊຊຽວຂອງລາວໃນປັດຈຸບັນ, ກໍຄືເລື່ອງຂອງອ້າຍເຂີຍທີ່ສັງຫານນ້ອງເມຍ. ເຫດການນີ້ເກີດຂຶ້ນຢູ່ທີ່ເມືອງລະມາມ ແຂວງເຊກອງ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈໂທລະໂຄ່ງເນາະ, ຖືວ່າກາຍເປັນຂ່າວທີ່ກຳລັງມາແຮງຫຼາຍໃນປັດຈຸບັນ. ຈຸດເລີ່ມຕົ້ນຂອງເຫດການແມ່ນພີ່ນ້ອງຂອງຜູ້ເສຍຊີວິດໄດ້ໂພສຜ່ານເຟສບຸກ ເພື່ອຕາມຫານາງ ໄຄຄຳ ທຳມະວົງ ເຊິ່ງຫາຍໂຕໄປຕັ້ງແຕ່ວັນທີ 29 ເດືອນ 12 ປີ 2025 ໃນເວລາຕອນບ່າຍໆ ກໍປະມານ 1 ຫາ 2 ໂມງ, ຈົນໄດ້ເວລາຜ່ານໄປໜຶ່ງອາທິດ ຍັງບໍ່ມີໃຜພົບເຫັນຜູ້ກ່ຽວ. ກ່ອນທີ່ຜູ້ເສຍຊີວິດຈະຫາຍໂຕໄປຈາກບ່ອນເຮັດວຽກ, ມີຄົນທີ່ເຮັດວຽກນຳກັນ ໄດ້ຍິນສຽງຜູ້ກ່ຽວລົມໂທລະສັບກັບບຸກຄົນໜຶ່ງ, ເຊິ່ງບໍ່ມີໃຜຮູ້ວ່າປາຍສາຍແມ່ນຜູ້ໃດ. ໄດ້ຍິນວ່າໄປຫ້ອງການບ້ານຂ້າງໆຕະຫຼາດເມືອງລະມາມ ແຂວງເຊກອງ. ຕໍ່ມາໃນວັນທີ 6 ເດືອນ 1 ປີ 2026 ພີ່ນ້ອງໄດ້ໂພສແຈ້ງຂ່າວເສົ້າຜ່ານເຟສບຸກ ບອກວ່າພົບນາງໄຄຄຳແລ້ວ, ແຕ່ວ່າພົບວ່ານາງໄຄຄຳໄດ້ເສຍຊີວິດແລ້ວ. ຫຼັງຈາກນັ້ນຄອບຄົວກໍໄດ້ນຳເອົາສົບຂອງຜູ້ກ່ຽວໄປປະກອບພິທີທາງສາສະໜາທີ່ວັດເພຍໄມ ເມືອງລະມາມ ແຂວງເຊກອງ. ລ່າສຸດໃນວັນທີ 7 ເດືອນ 1 ປີ 2026 ທາງຍາດຂອງຜູ້ເສຍຊີວິດກໍໄດ້ໂພສຂໍ້ຄວາມເພີ່ມຕື່ມ ໃຫ້ຮູ້ວ່າຜູ້ລົງມືຄາດຕະກຳແມ່ນອ້າຍເຂີຍແທ້ໆ ເຊິ່ງເປັນຜົວຂອງເອື້ອຍແທ້ໆຂອງຜູ້ເສຍຊີວິດເອງ, ເຊິ່ງມີເນື້ອໃນຂອງໂພສດັ່ງນີ້: ໃຫ້ມັນດັງທົ່ວເຊກອງວ່າອ້າຍເຂີຍຄາດຕະກຳນ້ອງເມຍ, ເຫຼືອໃຈແທນມຶງເດ ໄຄເອີຍ. ອັນນີ້ຄືເນື້ອໃນຂອງຍາດພີ່ນ້ອງທີ່ວ່າໄດ້ໂພສລົງໃນສື່ໂຊຊຽວ. ຈາກໂພສດັ່ງກ່າວໄດ້ສົ່ງຜົນໃຫ້ຜູ້ຄົນຈຳນວນຫຼາຍທີ່ວ່າໄດ້ເຂົ້າມາເຫັນໂພສດັ່ງກ່າວ ໄດ້ສະແດງຄວາມເສຍໃຈ ແລະ ກະຄວາມອາໄລກັບຄອບຄົວຂອງນາງໄຄຄຳ, ລວມທັງວິງວອນໃຫ້ພາກສ່ວນທີ່ກ່ຽວຂ້ອງ ຈົ່ງນຳເອົາຄົນຮ້າຍມາລົງໂທດໃຫ້ສົມກັບການກະທຳອັນຊົ່ວຊ້າຂອງອ້າຍເຂີຍຄົນດັ່ງກ່າວ. ໃນສ່ວນຄວາມຄືບໜ້າທາງຄະດີໃນຕອນນີ້ຢູ່ໃນຂັ້ນຕອນຂອງເຈົ້າໜ້າທີ່ກຳລັງທຳການສອບສວນຫາຄວາມຈິງ, ຫາສາເຫດ ແລະ ກະແຮງຈູງໃຈໃນການຄາດຕະກຳນ້ອງເມຍໃນຄັ້ງນີ້. ຂ່າວນີ້ກຳລັງມາແຮງໃນໂຊຊຽວຂອງລາວ, ຜູ້ທີ່ວ່າເຫັນກະກຳລັງໃຫ້ຄວາມສົນໃຈ ແລະ ກະມີການຕິດຕາມຄວາມຄືບໜ້າ, ມີການແຊກັນຢ່າງແຜ່ຫຼາຍ ແລະ ກະຄາດວ່າຄົນຮ້າຍໜ້າຈະຖືກຈັບແລ້ວ, ອີງຕາມພາບທີ່ປາກົດໃນໂຊຊຽວໃນຕອນນີ້. ອັນນີ້ຄືເນື້ອໃນຂອງຂ່າວເນາະ, ເປັນເຫດການສະເທືອນຂວັນທີ່ວ່າເກີດຂຶ້ນຢູ່ທາງພາກໃຕ້ຂອງລາວ, ກໍຄືຢູ່ແຖວເມືອງລະມາມ ຢູ່ທີ່ເຊກອງເນາະ, ເຊິ່ງວ່າເປັນຂ່າວທີ່ກຳລັງມາແຮງ, ຫຼາຍຄົນກຳລັງແຊກັນໃນປັດຈຸບັນ. ທາງລາຍການຂອງເຮົາກໍສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດດ້ວຍ. ຫຼັງໆມານີ້ເຫດການຄາດຕະກຳໃນຄອບຄົວນີ້ຖືວ່າມີໃຫ້ເຫັນຖີ່ຂຶ້ນເລື້ອຍໆ, ເປັນຄວາມຮຸນແຮງທີ່ວ່າເກີດຂຶ້ນໃນຄອບຄົວ. ສຳລັບສາເຫດ ແລະ ແຮງຈູງໃຈຕອນນີ້ຍັງບໍ່ຮູ້ເທື່ອເນາະ, ແຕ່ວ່າຢູ່ໃນຂັ້ນຕອນຂອງເຈົ້າໜ້າທີ່. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງດັ່ງກ່າວ, ທາງລາຍການຂອງເຮົາກໍຈະມາອັບເດດ ແລະ ກໍລາຍງານໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງເພີ່ມເຕີມ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືສະຫຼຸບລາຍລະອຽດເລື່ອງຂອງເຫດການໄຟໄໝ້ຢູ່ບ້ານວັດທາດ ຢູ່ນະຄອນຫຼວງພະບາງ ແຂວງຫຼວງພະບາງ ທີ່ເຮົານຳສະເໜີໄປກ່ອນໜ້ານີ້, ກໍຄືເລື່ອງລາວໄຟໄໝ້ທີ່ມີຄວາມເສຍຫາຍເຈັດຫຼັງຄາເຮືອນ, ແຕ່ໃນຄວາມເປັນຈິງແລ້ວ ມັນຄືເຫດການປຸ້ນຊິງຊັບ ແລະ ກໍມີການຄາດຕະກຳອຳພາງຫຼັກຖານຕ່າງໆເນາະ, ກໍຄືການເຜົາການຈູດນີ້ເປັນການທຳລາຍຫຼັກຖານເນາະ ເພື່ອບໍ່ໃຫ້ສາວໄປເຖິງໂຕຄົນຮ້າຍ. ເຊິ່ງວ່າຄະດີນີ້ຕອນນີ້ຂີ້ຄາຍແລ້ວ ເນື່ອງຈາກວ່າເຈົ້າໜ້າທີ່ມີການຈັບຄົນຮ້າຍທີ່ກໍ່ເຫດເປັນທີ່ຮຽບຮ້ອຍ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ອີງຕາມບົດລາຍງານຂອງກອງບັນຊາການ ປກສ ຂອງແຂວງຫຼວງພະບາງ ໃຫ້ຮູ້ວ່າໃນຄ່ຳວັນທີ 3 ມັງກອນ 2026 ໃນເວລາ 1 ໂມງກາງຄືນ, ທາງເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນໄດ້ຮັບແຈ້ງຈາກໂທລະສັບຈາກອຳນາດການປົກຄອງບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງວ່າ ໄດ້ມີເຫດການອັກຄີໄພທີ່ກຳລັງໄໝ້ເຮືອນປະຊາຊົນຢູ່ບ້ານວັດທາດ ນະຄອນຫຼວງພະບາງ. ພາຍຫຼັງໄດ້ຮັບແຈ້ງ, ທາງເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງກວດກາສະຖານທີ່ເກີດເຫດຕົວຈິງ ແລະ ໄດ້ເຫັນວ່າມີມູນຄວາມຈິງແທ້, ພົບເຫັນເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນແປດຫຼັງຄາເຮືອນ, ໃນນັ້ນແມ່ນເສຍຫາຍສົມຄວນຈຳນວນຫ້າຫຼັງຄາເຮືອນ ແລະ ເສຍຫາຍທຳມະດາແມ່ນສາມຫຼັງຄາເຮືອນ. ພົບເຫັນຜູ້ເສຍຊີວິດຈຳນວນສອງຄົນ ຄືນາງ ຢາງ ຟົງຈຽວ ເປັນຄົນສັນຊາດຈີນ ອາຍຸ 35 ປີ ອາຊີບຄ້າຂາຍ, ປັດຈຸບັນແມ່ນພັກເຊົາຢູ່ບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ອີກໜຶ່ງຄົນເນາະ ກໍຄືນາງ ຊຸນ ຊື່ຢາງ ອາຍຸພຽງແຕ່ 5 ປີ ເປັນຄົນສັນຊາດຈີນ, ເປັນລູກຂອງທ້າວ ເຊີນຫຼົງ ກັບນາງ ຢາງ ຟົງຈຽວ ທີ່ວ່າເສຍຊີວິດໃນເຫດການດັ່ງກ່າວ. ຜ່ານການສືບສວນສອບສວນເກັບກຳຂໍ້ມູນຫຼັກຖານຈຶ່ງຮູ້ວ່າ ຜູ້ທີ່ລົງມືກໍ່ເຫດໃນຄັ້ງນີ້ແມ່ນທ້າວ ຍຸຍເຟິງຖົງ ເປັນຄົນສັນຊາດຈີນ. ຜ່ານການຕິດຕາມຂອງເຈົ້າໜ້າທີ່ມາເຖິງວັນທີ 4 ມັງກອນ 2026 ຈຶ່ງສາມາດຈັບຕົວທ້າວ ຍຸຍເຟິງຖົງ ໄດ້ຢູ່ທີ່ເຂດບໍ່ເຕັນ ເມືອງສິງ ແຂວງຫຼວງນ້ຳທາ ເປັນຊາຍແດນລະຫວ່າງລາວ ແລະ ຈີນ. ຜ່ານການສອບ ອບສວນ ທ້າວ ຍຸຍເຟິງຖົງ ອາຍຸ 43 ປີ ອາຊີບຄ້າຂາຍ ສັນຊາດຈີນ ເປັນປະຊາຊົນເມືອງຊາງລິງ ແຂວງຈິນລິນ ປັດຈຸບັນແມ່ນພັກເຊົາຢູ່ຫ້ອງແຖວເຂດບໍ່ເຕັນ ເມືອງສິງ ແຂວງຫຼວງນ້ຳທາ ໄດ້ຮັບສາລະພາບວ່າໄດ້ລົງມືປຸ້ນຊັບ ແລະ ກະຄາດຕະກຳນາງ ຢາງຟົງຈຽວ ແລະ ນາງ ຊຸນຊື່ຢາງແທ້ ຈາກນັ້ນຈຶ່ງໄດ້ທຳລາຍຫຼັກຖານດ້ວຍການຈູດເຮືອນຫຼັງດັ່ງກ່າວ. ທ້າວ ຍຸຍເຟິງຖົງ ໄດ້ໃຫ້ການຮັບສາລະພາບຕໍ່ເຈົ້າໜ້າທີ່ອີກວ່າ ໃນໄລຍະປີ 2023 ທີ່ຜ່ານມາ ຜູ້ກ່ຽວໄດ້ລົງທຶນເຮັດທຸລະກິດຮ້ານຂາຍໝາກໄມ້ຢູ່ຊຽງຮຸ່ງ ໃນປະເທດຈີນ ຮ່ວມກັບທ້າວ ເຊືອນຫຼົງ ເປັນຄົນສັນຊາດຈີນເຊັ່ນກັນ. ເປັນເງິນທັງໝົດທີ່ວ່າລົງທຶນຮ່ວມກັນກໍຄື 100,000 ຢວນ ຫຼືວ່າປະມານ 300 ລ້ານກີບ. ພາຍຫຼັງດຳເນີນທຸລະກິດແລ້ວ, ທ້າວ ເຊືອນຫຼົງ ແມ່ນບໍ່ໄດ້ແບ່ງປັນຜົນກຳໄລໃຫ້ກັບຜູ້ກ່ຽວຈົນເຖິງປັດຈຸບັນ, ເຊິ່ງຜູ້ກ່ຽວກໍໄດ້ທວງຖາມຫຼາຍຄັ້ງ, ແຕ່ທ້າວ ເຊືອນຫຼົງ ກໍບໍ່ຍອມແບ່ງປັນເງິນໃຫ້. ຈາກນັ້ນ ທ້າວ ເຊືອນຫຼົງ ກໍໄດ້ມາເຮັດທຸລະກິດຢູ່ແຂວງຫຼວງພະບາງຂອງ ສປປ ລາວ ຈົນເຖິງປັດຈຸບັນ. ຜູ້ກ່ຽວຈຶ່ງເກີດມີແນວຄວາມຄິດແຄ້ນ, ຕົກມາເຖິງວັນທີ 31 ທັນວາ 2025 ຜູ້ກ່ຽວຈຶ່ງມາປະເທດລາວ. ພໍມາຮອດປະເທດລາວ ໄດ້ມາພັກເຊົາຢູ່ເຂດບໍ່ເຕັນ ເມືອງສິງ ຂອງແຂວງຫຼວງນ້ຳທາ ແລະ ມາຮອດວັນທີ 2 ມັງກອນ 2026 ເວລາປະມານ 8 ໂມງເຊົ້າ ຜູ້ກ່ຽວຈຶ່ງເຊົ່າລົດຈັກ ແລ້ວກໍຂັບອອກຈາກແຂວງຫຼວງນ້ຳທາມາທີ່ແຂວງຫຼວງພະບາງ ເພື່ອມາທວງຖາມເອົາເງິນນຳທ້າວ ເຊືອນຫຼົງ ຢູ່ຮ້ານຂາຍເຄື່ອງວັດຖຸມີຄ່າຢູ່ບ້ານວັດທ່າ ນະຄອນຫຼວງພະບາງ, ແຕ່ວ່າບໍ່ພົບເຫັນທ້າວ ເຊືອນຫຼົງ ຈຶ່ງໄດ້ຕິດຕາມຮອດເວລາປະມານ 23 ໂມງ ຈຶ່ງເຫັນນາງ ຢາງຟົງຈຽວ ແລະ ນາງ ຊຸນຊື່ຢາງ ເມຍ ແລະ ລູກຂອງທ້າວ ເຊືອນຫຼົງ ຂັບລົດໄຟຟ້າມາຈອດຢູ່ໜ້າຮ້ານ ແລະ ຜູ້ກ່ຽວຈຶ່ງໄດ້ເຂົ້າໄປຈັບຕົວນາງ ຢາງຟົງຈຽວ ໄວ້, ແຕ່ວ່ານາງ ຢາງຟົງຈຽວ ໄດ້ແລ່ນອອກມານອກຮ້ານ ແລະ ກໍຜູ້ກ່ຽວໄດ້ໄລ່ຕາມ ແລ້ວໃຊ້ປືນຍີ່ຫໍ້ CF ຈີ້ຂົ່ມຂູ່ພາຕົວເຂົ້າໄປໃນຮ້ານ ພ້ອມທັງປິດປະຕູ. ເວລານັ້ນນາງ ຊຸນຊື່ຢາງ ໄດ້ຮ້ອງໄຫ້, ຜູ້ກ່ຽວຈຶ່ງບັງຄັບໃຫ້ນາງ ຢາງຟົງຈຽວ ຜູ້ເປັນແມ່ ເອົາຖົງຢາງໄປຄຸມຫົວໄວ້ຈົນໝົດສະຕິ, ຈຶ່ງບັງຄັບໃຫ້ນາງ ຢາງຟົງຈຽວ ຂຶ້ນໄປຊັ້ນສອງບໍລິເວນຫ້ອງນອນ. ເວລານັ້ນນາງ ຢາງຟົງຈຽວ ຮ້ອງຂໍຄວາມຊ່ວຍເຫຼືອ, ຜູ້ກ່ຽວຈຶ່ງໄດ້ໃຊ້ມືບີບຄໍບັງຄັບໃຫ້ເປີດຕູ້ເຊບເອົາເງິນ ແລະ ວັດຖຸມີຄ່າໃສ່ກະເປົາຂອງຜູ້ກ່ຽວ ຈຶ່ງລົງມາເພື່ອຫຼົບໜີ. ແລ້ວເວລານັ້ນໄດ້ຍິນສຽງນາງ ຢາງຟົງຈຽວ ໂທລະສັບ, ຜູ້ກ່ຽວຈຶ່ງກັບຄືນໄປຫາ. ໃນຂະນະນັ້ນນາງ ຢາງຟົງຈຽວ ໄດ້ເວົ້າວ່າ ປັດຈຸບັນໄດ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດແລ້ວ. ເມື່ອໄດ້ຍິນແນວນັ້ນ ຜູ້ກ່ຽວຈຶ່ງໄດ້ບີບຄໍນາງ ຢາງຟົງຈຽວ ຈົນໝົດສະຕິ ຈຶ່ງກັບລົງມາຊັ້ນລຸ່ມ ແລ້ວເອົານ້ຳມັນຢູ່ໃນຮ້ານເທໃສ່ເຄື່ອງໃນຮ້ານ ແລ້ວໃຊ້ໄຟຈູດເພື່ອທຳລາຍຫຼັກຖານ. ຈາກນັ້ນໄດ້ປິດປະຕູຮ້ານ ແລ້ວຂັບຂີ່ລົດເອົາໂທລະສັບຂອງນາງ ຢາງຟົງຈຽວ ໄປໂຍນຖິ້ມໃສ່ຫຼັງຄາເຮືອນຂອງປະຊາຊົນທີ່ຢູ່ເສັ້ນທາງແຄມແມ່ນ້ຳຄານ ບ້ານອາໄພ ນະຄອນຫຼວງພະບາງ. ຈາກນັ້ນຈຶ່ງຂັບຂີ່ລົດຫຼົບໜີໄປຕາມເສັ້ນທາງເລກທີ 13 ເໜືອໄດ້ປະມານ 160 ກິໂລແມັດ ຈຶ່ງເອົາປືນໂຍນຖິ້ມລົງແຄມທາງ ແລ້ວຂັບຂີ່ລົດຈັກໄປແຂວງຫຼວງນ້ຳທາ ແລ້ວໄປພັກເຊົາຢູ່ໂຮງແຮມແຫ່ງໜຶ່ງ. ຮອດເວລາປະມານ 12 ໂມງຂອງວັນທີ 4 ມັງກອນ 2026 ຈຶ່ງຖືກເຈົ້າໜ້າທີ່ກັກຕົວມາທຳການສອບສວນ. ຜ່ານການສືບສວນສອບສວນເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງພະບາງ ເຫັນວ່າການກະທຳຂອງທ້າວ ຍຸຍເຟິງຖົງ ແມ່ນເປັນການກະທຳທີ່ຜິດຕໍ່ກົດໝາຍອາຍາມາດຕາ 230 188 383 ໃນຂໍ້ຫາເລື່ອງຂອງການປຸ້ນຊິງຊັບ, ຄາດຕະກຳ ແລະ ການທຳລາຍຫຼັກຖານໂດຍແທ້ຈິງ. ເປັນການກະທຳຢ່າງໂຫດຮ້າຍປ່າເຖື່ອນ, ສ້າງຄວາມເສຍຫາຍທາງດ້ານຊີວິດ, ວັດຖຸ, ຊັບສິນຂອງບຸກຄົນອື່ນ, ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ເຊິ່ງຜິດຕໍ່ປະມວນກົດໝາຍອາຍາທີ່ກຳນົດໄວ້. ສາເຫດທີ່ຜູ້ກ່ຽວລົງມືຄາດຕະກຳໃນຄັ້ງນີ້ ແມ່ນຍ້ອນຜູ້ກ່ຽວ ແລະ ທ້າວ ເຊືອນຫຼົງ ໄດ້ລົງມືຮ່ວມທຸລະກິດຄ້າຂາຍໝາກໄມ້ຢູ່ປະເທດຈີນ ແລ້ວບໍ່ໄດ້ຮັບຜົນປະໂຫຍດແບ່ງປັນ, ຈຶ່ງເກີດມີແນວຄວາມຄິດບໍ່ພໍໃຈ, ຈຶ່ງລົງມືກໍ່ເຫດ. ຕໍ່ກັບເຫດການ, ທາງເຈົ້າໜ້າທີ່ຈະສືບຕໍ່ທຳການສືບສວນສອບສວນຂະຫຍາຍຜົນ, ເກັບກູ້ວັດຖຸຂອງກາງໃນຄະດີ ເພື່ອເຮັດໃຫ້ຈະແຈ້ງ, ດຳເນີນໄປຢ່າງຄົບຖ້ວນ, ຮອບດ້ານ ແລະ ພາວະວິໄສຕາມຂັ້ນຕອນຂອງກົດໝາຍ ແລະ ສືບຕໍ່ດຳເນີນຄະດີຕໍ່ກັບທ້າວ ຍຸຍເຟິງຖົງ ຕາມກົດໝາຍຂອງ ສປປ ລາວ ຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ວ່າເກີດຂຶ້ນ ກ່ອນໜ້ານີ້ນຳສະເໜີໄປ ບອກວ່າເປັນອັກຄີໄຟທີ່ວ່າໄໝ້ເນາະ ກໍຄືເຈັດຫຼັງຄາເຮືອນ, ແຕ່ທີ່ຈິງເປັນແປດຫຼັງຄາເຮືອນ ແລະ ເຮືອນທີ່ໄດ້ຮັບຄວາມເສຍຫາຍໜັກກໍຄືມີຢູ່ຫ້າຫຼັງຄາເຮືອນ, ເຊິ່ງວ່າຂ່າວທີ່ນຳສະເໜີໄປກ່ອນໜ້ານີ້ຖືວ່າໄດ້ຮັບຄວາມສົນໃຈຫຼາຍ, ແຕ່ວ່າຫຼາຍຄົນກໍບໍ່ຄາດຄິດວ່າມັນຈະເປັນເລື່ອງລາວຂອງການຄາດຕະກຳ ແລະ ກໍການວາງເພີງເພື່ອທຳລາຍຫຼັກຖານເນາະ. ເປັນການລົງມືຄາດຕະກຳແບບປ່າເຖື່ອນ, ແມ້ແຕ່ເດັກນ້ອຍເນາະ ອາຍຸພຽງແຕ່ 5 ປີເທົ່ານັ້ນທີ່ເປັນລູກ ກໍຍັງບໍ່ເວັ້ນ ແລະ ກໍເສຍຊີວິດໃນສະຖານທີ່ເກີດເຫດ, ແຖມຍັງສ້າງຄວາມເສຍຫາຍໃຫ້ກັບເຮືອນຂ້າງໆ ໂດຍທີ່ວ່າບໍ່ມີສ່ວນກ່ຽວຂ້ອງຫຍັງກັບເລື່ອງນີ້. ການຊົດເຊີຍເນາະ ເລື່ອງຂອງຜູ້ເສຍຫາຍກໍຄືຊິ ບໍ່ຮູ້ວ່າຜູ້ໃດຊິຊົດເຊີຍ ເພາະວ່າຄົນຮ້າຍກໍຖືກຈັບເຂົ້າຄຸກເນາະ. ສະນັ້ນກໍບໍ່ຮູ້ວ່າຜູ້ໃດຈະມາຈ່າຍຄ່າຊົດເຊີຍສຳລັບຜູ້ທີ່ວ່າຢູ່ໃກ້ຄຽງກັນທີ່ຖືກໄຟໄໝ້. ໜ້າເຫັນໃຈຜູ້ທີ່ວ່າເສຍຫາຍທຸກຄົນທີ່ວ່າໄດ້ຮັບຜົນກະທົບ ໂດຍທີ່ວ່າບໍ່ມີຫຍັງກ່ຽວຂ້ອງກັບເຫດການດັ່ງກ່າວ. ອັນນີ້ຄືຂ່າວສານທີ່ເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາ ຄິດເຫັນຈັ່ງໃດກັບສິ່ງທີ່ນຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.